ສະບາຍດີເນາະ. ມື້ນີ້ເຮົາກະມາຮອດບ້ານບັກພອນໄຊ ບັກດີ ບັກລຳ ບັກລີເນາະ ແລ້ວກະບັກວັນຂຽດເນາະ ແລ້ວກະເຮືອນບັກຄຳແຫວງເນາະ. ເດ້ເຮືອນມັນເດ້ ອັນພີ່ນ້ອງ ນັ້ນແຫຼະ ແລ່ນອອກແລ່ນເຂົ້າຢູ່ນີ້ ແລ່ນອ້ອມບ້ານແຫຼະ ແລ່ນອ້ອມບ້ານພູຄູນພູມ່ວງແຫຼະເດ້ ນີ້ ມັນບໍ່ໄດ້ໃຈຄືວ່າດອກ ພີ່ນ້ອງຊາວລາວ ເຮົານີ້ມາຈົນເມື່ອຍລະ ມາບ້ານມັນນີ້. ເຮົາຢູ່ບ້ານພູຄູນພູມ່ວງ ເມືອງປາກເຊ ແຂວງຈຳປາສັກນີ້. ຍັງແຕ່ຄອບຄົວບັກລົມ ບັກລອດ ແລ້ວກໍຄອບຄົວບັກຫຼັກສອງ ເພາະວ່າມັນພົວພັນກັບບັກຕຳຫຼວດ ແມ່ນລູກເຈົ້າເມືອງ ເມືອງໂພນທອງມັນເວົ້າ ແລ້ວກໍບ້ານຫຼັກ 14 ບ້ານບັກລຳ ບັກລຳອີໄມ ບັກນາຍບ້ານຫຼັກ 14. ດຽວເຮົາຈັ່ງຊິເຂົ້າໄປຫຼັກ 14 ພີ່ນ້ອງ ເບິ່ງເອົາເດີພີ່ນ້ອງ ແລ່ນອ້ອມບ້ານຢູ່ເດ້ ນ້ອງປ້າບັກແກ້ວແຂງໜ້າໝາມັນນີ້ ນີ້ ມັນເປັນຄົນງານລ້ຽງປານິນໃຫ້ເຂົານີ້ ຊາວບ້ານນີ້ເຂົາຮູ້ເບິດ ແຖວໆນີ້ ເຂົາຮູ້ເບິດ ລະຫວ່າງມັນກັບເຮົານີ້ ແລ່ນອ້ອມບ້ານຢູ່ນີ້ເດ້ ຄອບຄົວບັກວັນຂຽດເນາະ ແລ່ນອ້ອມບ້ານຢູ່ ສ້າງບັນຫາໄວ້ນີ້ ໄປຂ້ອນກັນຢູ່ບ້ານກົກປາແດກກັບຫຼັກ 24. ອອກ ຄັນຮູ້ວ່າຫຼັກ 24 ມັນຍ້າຍໄປຢູ່ຫຼັກ 24 ກໍຜູ້ໃຫຍ່ພາໄປ ຍ້າຍໄປຢູ່ຄູ່ບ້ານ ຍັງແຕ່ບ້ານຫຼັກ 13 ກັບຫຼັກ 10 ກັບຫຼັກ 14. ດຽວເຮົາເຂົ້າໄປບ້ານຫຼັກ 14 ເນາະ. ອັນນີ້ມັນບໍ່ໄດ້ເກັ່ງຄືຄຳເວົ້າດອກພີ່ນ້ອງຊາວລາວ ມັນໄປສ້າງຄວາມປັ່ນປ່ວນຢູ່ບ້ານເຮົານີ້ສະໜັ່ນທີບ ເວົ້າຍຸແຍ່ບັກຊາດໝາໂຄດແມ່ມຶງເອີຍ ບັກໝາສີແມ່ມຶງ ມຶງບໍ່ໄດ້ໃຈດອກ. ດຽວນີ້ຍ້າຍໄປຢູ່ຄູ່ໝ່ອງ ຫອບພົກໄປຢູ່ຄູ່ໝ່ອງ ເບິດເທົ່ານັ້ນກໍວ່າຫຼັກ 21 ເມືອງບາຈຽງ ຍ້າຍໄປຢູ່ຄູ່ໝ່ອງ ມັນບໍ່ໄດ້ເກັ່ງຄືຄຳເວົ້າດອກ ມັນອາໄສໝາໝູ່ຊື່ໆ ມັນມີຄົນໃຫຍ່ຢູ່ເບື້ອງຫຼັງແລ້ວມັນກໍເວົ້າໄປ ເວົ້າໃຫ້ມັນຊະນະວ່າຊັ້ນຊະ. ດຽວນີ້ມັນຊິໄປຫຼັກ 21 ຈະໄດ້ເຮົາຊິເຂົ້າໄປຫຼັກ 21 ອີກ ເບິດມື້ນະ ມື້ນີ້ເຮົາຊິແລ່ນແຕ່ສະເພາະມັນນີ້ ເບິດມື້ວ່າມັນຊິໄປຢູ່ຈະໄດ້ໄດ້ ທີ່ຫຼັກ 21 ກໍມີໝູ່ເຮົາເປັນຕຳຫຼວດຢູ່ຫັ້ນຄືກັນ. ດຽວມັນກໍຢູ່ບໍ່ໄດ້ລະ ບໍ່ໃຫ້ມັນໄດ້ຢູ່ນະ ຢູ່ໃນນີ້. ເບິ່ງເອົາໂລດພີ່ນ້ອງຊາວລາວ ສົມມັນຂີ້ໂມ້ຂີ້ຄຸຍ ຜູ້ໃດເຫັນເບິ່ງເອົາເລີ. ນີ້ເຮົາມາຮອດບ້ານມັນນີ້ ນີ້ ເຮົາບໍ່ໄດ້ຢ້ານນາງໜ້າ.